ະບາຍດີຈ້າພີ່ນ້ອງ ສະບາຍດີພີ່ນ້ອງເໝິດທຸກຄົນເດີ ສະບາຍດີຕອນທ່ຽງຈ້າພີ່ນ້ອງ. ກະຕອນທ່ຽງມື້ນີ້ກະຢູ່ສວນມັນຄືເກົ່າເດີພີ່ນ້ອງ. ມື້ນີ້ນ້ອງຄອນບໍ່ໄດ້ໄປໂຮງຮຽນພີ່ນ້ອງ ອອກມາສວນມັນນຳອີ່ແມ່. ກະນ້ອງຄອນຊື້ໃບລາພັກພີ່ນ້ອງກັບໝູ່ ວ່າຊິອອກມາຊ່ອຍແມ່ໃຫ້ມັນແລ້ວໄວໆ. ກະຊ່ວງນີ້ກະບໍ່ໄດ້ກວດກາເລີຍພີ່ນ້ອງ ໝົດທຸກວິຊາແຫຼະ ກະເລີຍຄອບເພິ່ນມາໄດ້ ມາຂຸດມັນ. ມື້ນີ້ໝູ່ນ້ອງຄອນມາຊ່ອຍພີ່ນ້ອງສອງຄົນ ຜູ້ຊາຍສອງຄົນ. ມື້ນີ້ກະພາກັນຂຸດແຖວນີ້ແຫຼະພີ່ນ້ອງ ຍັງຫຼາຍຢູ່ນີ້ ມັນກະເບິ່ງພຸ້ນ ຍັງບໍ່ຮອດເຄິ່ງຊ້ຳ. ກະປ້າຕິ່ງ ແລ້ວກະອາ ແລ້ວກະອີ່ພໍ່ພີ່ນ້ອງ. ມື້ນີ້ຄົນບໍ່ຫຼາຍ ເພາະວ່າແມ່ເຖົ້າໃຈກັບພໍ່ຕູ້ເພິ່ນຄາວຽກບໍ່ໄດ້ມາ. ມື້ນີ້ອາກາດກະລົມແດ່ພີ່ນ້ອງ ແຕ່ວ່າແດດແຮງອີ່ຫຼີ ຂຸດມັນຈົນວິນໝົດຫົວ ແດດກ້າແຮງຂະໜາດມື້ນີ້. ອັນນີ້ກະທ່ຽງແລ້ວພີ່ນ້ອງ ອີ່ແມ່ເພິ່ນກະຂຶ້ນເຮັດກິນແລ້ວ ນ້ອງຄອນກະຍັງຂຸດຕໍ່ຢູ່ແຖວນີ້ໜ້ອຍໜຶ່ງ. ສ່ວນໝູ່ນ້ອງຄອນເພິ່ນໄປພັກຢູ່ຮົ່ມພີ່ນ້ອງ ຮ້ອນແດດແຮງ ເບິ່ງມັນ ຫົວໃຫຍ່ເຕີບຢູ່ແຖວນີ້. ຂຸດແຖວຫົວໂພນມື້ເຊົ້ານີ້ນະ ຫົວນ້ອຍໆ ມັນຍັງອ່ອນຢູ່. ອາກາດຮ້ອນອ້າວແຮງພີ່ນ້ອງມື້ນີ້ ລົມກະບໍ່ປານໃດ. ດຽວນ້ອງຄອນຊິຂຸດແຖວນີ້ກ່ອນໜ້ອຍໜຶ່ງ ແລ້ວກະຈຶ່ງພາກັນຂຶ້ນ. ຫົວນ້ອຍໆ. ໄດ້ແລ້ວ ຫົວຊິໃຫຍ່ຢູ່ພີ່ນ້ອງເອີຍ ເບິ່ງ ໃຫຍ່ແຕ່ວ່າບໍ່ຍາວປານໃດ. ເມື່ອຍເລີຍພີ່ນ້ອງເອີຍ ເບິ່ງຂຸດແຕ່ພີ້ ດິນມັນກະແຂງ ແລ້ວກະຍາກພີ່ນ້ອງ ມີແຕ່ກະຕໍໄມ້ ມີແຕ່ຮາກໄມ້ເກາະກັນອຶກກະທຶກຢູ່. ແດດແຮງອີ່ຫຼີ ເຫື່ອແຕກເຫື່ອແຕນ. ດຽວຊິໄປເບິ່ງອາພີ່ນ້ອງ ກັບປ້າຕີງກັບອີ່ພໍ່ເພິ່ນຂຸດທາງໜ້າ. ນີ້ຄືມັນທີ່ອັນຫົວທີ່ເຮົາອັນນັ້ນເດ້ພີ່ນ້ອງ ຕັດເອົາມື້ວານນີ້ ແລ້ວກະປະໄວ້ນີ້. ມື້ແລງຈຶ່ງພາກັນເກັບໃສ່ກະສອບ. ທາງນີ້ສາມຄົນພີ່ນ້ອງ ແລ້ວກະໝູ່ນ້ອງຄອດອີກສາມ ແລ້ວກະອີ່ແມ່ຄົນໜຶ່ງ ພໍດີເປັນເຈັດຄົນ. ແຖວນີ້ກະແລ້ວເລີຍ ຍັງແຕ່ພາກນັ້ນກັບພີ່ນ້ອງຢູ່ແຕ່ເບື້ອງນີ້. ກອງໄວ້. ດຽວຊິໄປເບິ່ງອີ່ແມ່ພີ່ນ້ອງເພິ່ນເຮັດຫຍັງກິນ. ມາເບິ່ງອີ່ແມ່ເພິ່ນເຮັດຫຍັງກິນທ່ຽງພີ່ນ້ອງ. ແມ່ ເຮັດຫຍັງກິນທ່ຽງນີ້? ຕຳບັກຫຸ່ງ ກັບຫຍັງໃນໝໍ້? ຫຍັງວະ? ແກງໝູ. ຕຳບັກຫຸ່ງກັບແກງໝູເດີພີ່ນ້ອງ ກິນຕອນທ່ຽງ. ສະບາຍດີພີ່ນ້ອງ ສະບາຍດີຕອນທ່ຽງໆເດີ. ແກງກະດູກໝູ ແລ້ວກະຕຳບັກຫຸ່ງກັບເຂົ້າປຸ້ນເດ້. ເຂົ້າປຸ້ນກະຊື້ມາໃສ່ມື້ໂລໜຶ່ງ ງາມອີ່ຫຼີ ເສັ້ນນ້ອຍໆ. ເອົາລູກ ເອົາ ລົດໆ ເອົາ. ພໍບໍ່ຜັກ ພໍບໍ່? ຄົນກັບຈັກຄົນເຮົາ? ເຈັດຄົນ. ສາມ ສີ່ ຫ້າ ຫົກ ກິນໃສ? ກິນຢູ່ນີ້ແຫຼະ ປູສາດກິນຢູ່ນີ້ ພຸ້ນ ໄປກິນຢູ່ຮົ່ມ. ເອີ. ໂອ້ ໄປກິນ ເບິ່ງພໍບໍ່ຜັກຫາ ຄັນບໍ່ພໍລະໃສ່ຕື່ມ. ເອົາ ລະອຽດ ດຽວໃສ່ອີກ. ກິນຜັກຫຼາຍແຊບ. ກິນຢູ່ນີ້ແຫຼະນະ. ຮະ? ກິນ ຢາກເວົ້ານະ ກິນຜັກຫະ? ບໍ່ ກິນເຂົ້າ ກິນຢູ່ນີ້ແຫຼະ. ລົດຈັກກະຕີນຮົ່ວພີ່ນ້ອງ ອີ່ພໍ່ເພິ່ນຂັບມາແຕ່ບ້ານ ແລ້ວກະອັນຢຽບເຫຼັກຕະປູ ຕອນນີ້ກະມ້າງອອກເລີຍ ຕີນຫຼັງ. ອັນນີ້ຄືລົດໝູ່ນ້ອງຄອນ ກິນເຂົ້າແລ້ວ ແລ້ວກະຊິໃຫ້ໝູ່ນ້ອງຄອນເອົາເມືອຈອດໃຫ້ພີ່ນ້ອງ. ພາກັນລາພັກມາຊ່ອຍອີ່ແມ່ພີ່ນ້ອງ ຢ້ານບໍ່ແລ້ວ. ປະມານທິດໜ້ານີ້ຈັກຊິແລ້ວຫຼືບໍ່. ຕອນຄ່ຳກໍພາກັນພັກມັນພີ່ນ້ອງ ຈົນເດິກທ່ຽງຄືນ. ຊ່ວຍຂະໜາດມື້ນີ້ ຕີນລົດກໍຮົ່ວອີກ. ປັນຍາ ປັນຍາ ກິນເຂົ້າ. ໃສ່ເລີຍ ໝູ່ນ້ອງຄອນໄປຫານອນແຖວປ່າເດ້ພີ່ນ້ອງ ຈັກຢູ່ໃສດຽວນີ້. ກິນເຂົ້າ. ກຳລັງກິນເຂົ້າທ່ຽງ ມາເດີພີ່ນ້ອງ. ມາກິນເຂົ້ານຳກັນເດີ. ກຸ່ມໜ້າກຳລັງຂຶ້ນມາເດ້ ມາຍັງບໍ່ຄົບ ເຮັດເປັນສອງພາ ເດີ ກິນເຂົ້າທ່ຽງນຳກັນ. ແຊບເລີຍ ກິນກ່ອນແລ້ວ ສຸດທ້າຍ ແຊບເລີຍ. ກ້ຽງແຊະ ພາກັນອີ່ມແລ້ວພີ່ນ້ອງ. ນອນພັກຜ່ອນໜ້ອຍໜຶ່ງ ແລ້ວກະຊິພາກັນລົງ. ແຊບບໍ່ລູກ? ແໜ້ນເລີຍ ແໜ້ນທ້ອງ ແມ່ເຖົ້າກໍເຈົ້ານີ້ກໍໄດ້ຄວັນ ໄປອຶໃກ້ໆນີ້ເດີ ບັດນີ້ເດີ. ກະຫຼັງຈາກທີ່ກິນເຂົ້າແລ້ວ ພັກຜ່ອນແລ້ວ ເຮົາກະລົງຂຸດມັນພີ່ນ້ອງ. ຂຸດມັນກະດົນເຕີບແລ້ວພີ່ນ້ອງ ນ້ອງຄອນກະບໍ່ໄດ້ຖ່າຍ ເພາະວ່າຂຸດມັນນຳອີ່ແມ່. ໝູ່ນ້ອງຄອນເພິ່ນກະອອກເມືອກ່ອນແລ້ວພີ່ນ້ອງ ເພິ່ນໄປເຕະບານ ອອກໄປມື້ກີ້ນີ້ແຫຼະພີ່ນ້ອງ. ເພິ່ນໄດ້ມ້າງລົດ ແລ້ວກະເອົາລົດໄປຈອດໃຫ້ ເອົາຕີນລົດໄປຈອດໃຫ້ເນາະ ໄປປ່ຽນໃສ່. ທີແລກວ່າຊິຈອດ ແຕ່ວ່າອີ່ພໍ່ເພິ່ນຢຽບເຫຼັກຕະປູ ຕະປູກໍຈົນບັກໃຫຍ່ໜຶ່ງພີ່ນ້ອງ ຢຽບເອົາ. ກະຕອນນີ້ກະກຽມຊິເມືອແລ້ວພີ່ນ້ອງ ຍັງຂົນເຄື່ອງຂົນມັນຂຶ້ນລົດໄຖ. ຕອນນີ້ກະ 4-5 ໂມງແລ້ວເນາະ 5 ໂມງປາຍແລ້ວພີ່ນ້ອງ ຕາເວັນແດງແລ້ວ. ອາກາດກະເລີ່ມເຢັນໆແລ້ວພີ່ນ້ອງ ຕອນແລງ. ມື້ເຊົ້ານີ້ຮ້ອນນະ ແຖວວ່າ ຈັກໃຜໂທມາແລ້ວບັດນີ້. ກຳລັງຊິເມືອແລ້ວພີ່ນ້ອງ ມື້ກີ້ນີ້ລຸງໂທມາ ເອີຍ ອາວໂທມາພີ່ນ້ອງ ຜົວອາ ໂທ ພິ່ນໂທມາວ່າມາລະບໍ່ ຄ່ຳເລີຍ. ນີ້ແມ່ກຳລັງນັບເງິນໃຫ້ປ້າຕິງ. ນ້ອງຄອນກັບອີ່ແມ່ຊິຂີ່ລົດຈັກເມືອເດີພີ່ນ້ອງ ເພາະວ່າມັນຄ່ຳແລ້ວ ນ້ອງຄອນບໍ່ກ້າເມືອຄົນດຽວ. ທາງເປັນປ່າໄກກັບເຮືອນກັບບ້ານແຮງພີ່ນ້ອງ. ອັນນີ້ຢູ່ໃນດົງເລີຍ ອອກໄປນີ້ກະເພື່ອຮອດທາງ. ກຳລັງຊິເມືອແລ້ວ. ຮະ? ເອີ ລືມຕູ້. ອີ່ພໍ່ກະອອກໄປກ່ອນລະເດີພີ່ນ້ອງ ຍັງແຕ່ນ້ອງຄອນກັບອີ່ແມ່ ຄ່ຳແລ້ວ. ມື້ນີ້ຂຽນໃບລາພີ່ນ້ອງ ຂຽນໃບລາມາຂຸດມັນຊ່ອຍແມ່. ມື້ອື່ນມີແຕ່ອີ່ພໍ່ມາເດີພີ່ນ້ອງ ອີ່ແມ່ເພິ່ນກະຊິພັກ ອາກະຊິໄປດອງ ແຕ່ລະຄົນກະຊິໄປດອງໝົດມື້ອື່ນ ໄປງານແຕ່ງຫັ້ນແຫຼະພີ່ນ້ອງ ຢູ່ທີ່ເພິ່ນເອີ້ນວ່າດອງ ດອງຢູ່ບ້ານກໍໄດ້ ບ້ານພວກຕາ ແຕ່ງດອງ ບ້ານສາວຕິ່ງ. ບໍ່ຄັກ ແຕ່ກໍໄປໂຮງຮຽນມື້ອື່ນ. ໂອ້ຍ ເພຍພີ່ນ້ອງເອີຍ ເມື່ອຍແຮງ ມື້ນີ້ແດດແຮງເນາະ ມື້ນີ້ ຍັງເປັນຂີດພຸ້ນເລີຍພີ່ນ້ອງເອີຍ ຄັນບໍ່ກົວ ຍັງຫຼາຍ ມັນຍາກນຳໄມ້ ຄັນບໍ່ມີໄມ້ມີກະຕໍນີ້ກໍຄືຊິສະບາຍ ແລ້ວກໍປູກໂລດ ຍັງບໍ່ໄດ້ບຸກເບີກເລີຍ. ແມ່ນ ທີແລກນ້ອງຄອນກໍຄິດວ່າຊິສະບາຍ ເຫັນໃນຄລິບໃນຕິກຕັອກເນາະ ເຂົາເຈົ້າເອົາໄມ້ສ່ວນລົງໄປແລ້ວກໍໄງ່ຂຶ້ນມາ. ອັນນັ້ນເພິ່ນດຸດ ເພິ່ນບຸກເບີກ ຍົກລ່ອງແລ້ວ ມັນພັດບໍ່ເປັນຄືອັນເຮົາເບິ່ງຊະ. ດີໃຈເອື້ອຍເຫັນເຂົາເຈົ້າຍົກອັນນັ້ນຕິ. ມັນບໍ່ຄືເກົ່ານະ. ລົດຈອດໄດ້ແລ້ວບໍ່? ຈອດແລ້ວ ໝູ່ນ້ອງຄອນເອົາເຂົ້າມື້ກີ້ນີ້ພີ່ນ້ອງ. ໂອ້ ມື້ນີ້ ສວຍຂະໜາດມື້ນີ້ ມື້ນີ້ຈັກຊິສັ່ງອຶກກະທຶກ ລົດກະຕີນຮົ່ວ ຟາດ ມື້ນີ້ຫາກະແຈ ຫາກະແຈຈົນເມື່ອຍ ຫາກະເຫັນມື້ກີ້ນີ້ໝົດມື້ຫາ ກໍເລີຍຂຸດມັນບໍ່ໄດ້ຫຼາຍ ມື້ນີ້ໄດ້ຫ້າຫົກສອບ ຫ້າສອບເນາະ. ແມ່ນ ພາກັນຫາກະແຈລົດ. ຊິໄດ້ເມືອແລ້ວເດີພີ່ນ້ອງ ຄ່ຳເລີຍ ອາກາດກໍເລີ່ມໜາວເລີຍ. ອາກາດໜາວເລີຍພີ່ນ້ອງເອີຍ ແຕ່ວ່າຄົນເຮັດວຽກຄືເຮົານີ້ບໍ່ຮູ້ຈັກເນາະວ່າໜາວ ບໍ່ໄດ້ເຮັດວຽກແລ້ວນີ້ ຄືຮູ້ສຶກໜາວໆເຢັນໆ. ແມ່ນ ອາກາດໜາວເລີຍພີ່ນ້ອງ ຮັກສາສຸຂະພາບແດ່ເດີ ແຕ່ລະຄົນຢູ່ໃກ້ແລະຢູ່ໄກ ຢູ່ໃກ້ແລະຢູ່ໄກ. ເອົາ ພີ່ນ້ອງ ກະສຳລັບຄລິບນີ້ນ້ອງຄອນກະຊິໄດ້ຂໍລາໄປກ່ອນເດີ ຝາກຊ່ອງນ້ອງຄອນສະຫວັນແດ່ເດີພີ່ນ້ອງ. ຝາກຊ່ອງລູກສາວເດີພີ່ນ້ອງເດີ. ຄລິບໜ້າເຈີກັນໃໝ່ພີ່ນ້ອງ. ລູກສາວກໍຮູ້ດັງມຸມມອງຢູ່. ລາໄປກ່ອນພີ່ນ້ອງ ສະບາຍດີ. ສະບາຍດີ ບາຍບາຍ.